ສະບາຍດີເນາະ ສະບາຍດີລູກຄ້າໝົດທຸກຄົນເນາະ. ມື້ນີ້ກະຊິກັບມາຣີວິວເຄື່ອງເນາະ ໃຫ້ລູກຄ້າໄດ້ເບິ່ງອີກເນາະ ເພາະວ່າມັນກະໃກ້ນະ ຊິຮອດແລ້ວເນາະ ອັນຫວຽດເຂົາເຈົ້າກິນຈຽງເນາະ ກິນຈຽງ ຫຼືວ່າເທດສະການຂອງເຂົາເນາະ ໄປຫຼິ້ນເທດສະການຂອງເຂົາ ເຂົາຊິໄດ້ພັກວຽກແລ້ວເນາະ. ຊິແມ່ນປະມານວັນທີ 10 ປາຍນີ້ແຫຼະເນາະ 10 ປາຍນີ້ເຂົາເຈົ້າຊິພັກວຽກລະ ພັກວຽກກະຊິແມ່ນທ້າຍເດືອນ 3 ຫຼືວ່າຕົ້ນເດືອນ 4 ພຸ້ນເນາະ ເຂົາເຈົ້າຊິກັບມາຈັດສົ່ງເຄື່ອງອີກເນາະ. ແລ້ວກະຊິມາຣີວິວເຄື່ອງເນາະ ມີແຕ່ແຈ້ງຂ່າວໃຫ້ລູກຄ້າອີກເນາະ. ທີ່ວ່າລູກຄ້າຄົນໃດທີ່ຊິກຽມໄວ້ເລີຍນະ ກະກຽມໄວ້ເລີຍເນາະ ກຽມໄວ້ຖ້າຊ່ວງອັນນ່າ ໝາກມອນເລີຍເນາະ ຄືປີກາຍນີ້ເນາະ ໃກ້ຊ່ວງໝາກມອນກໍລູກຄ້າທັກມາຫຼາຍເນາະ ບໍ່ມີເຄື່ອງໃຫ້ລູກຄ້າເລີຍເນາະ ບໍ່ທັນເນາະ ເພາະວ່າເຂົາເຈົ້າມາຈັດເຄື່ອງບໍ່ທັນເນາະ ເຂົາເຈົ້າໄປຫຼິ້ນເທດສະການກໍຫຼາຍມື້ແດ່ເນາະ ບໍ່ແມ່ນຫຼາຍມື້ເລີຍເນາະ ເປັນເດືອນສອງເດືອນພຸ້ນເນາະ ເດືອນສອງເດືອນມາແລ້ວກໍຈຶ່ງຊິມາຈັດເຄື່ອງສົ່ງອີກ ແລ້ວມັນບໍ່ທັນໃຫ້ລູກຄ້າເນາະ. ລູກຄ້າບາງຄົນປີກາຍນີ້ກໍບໍ່ທັນເນາະ ທັກມາຫຼາຍຄົນທີ່ບໍ່ໄດ້ເຄື່ອງເນາະ. ທີ່ວ່າລູກຄ້າຄົນໃດທີ່ວ່າກຽມພ້ອມກໍຈັດຊ່ວງນີ້ໄວ້ກ່ອນເລີຍເນາະ ຈັດໄວ້ກ່ອນເລີຍເນາະ. ມີແຕ່ຖືກອັນນ່າ ຊ່ວງທີ່ບໍ່ມີກໍຄືເຂົາວ່າຫັ້ນແຫຼະເນາະ ມີເງິນແຕ່ກໍຊອກຊື້ບໍ່ໄດ້ຫັ້ນນະເນາະ. ຊ່ວງມື້ນີ້ກໍຊິມາຈັດເຕັມໃຫ້ລູກຄ້າເນາະ ແລ້ວກໍແຈ້ງຂ່າວອີກໜ້ອຍໜຶ່ງໃຫ້ລູກຄ້າຫັ້ນແຫຼະເນາະ ແຈ້ງໃຫ້ລູກຄ້າຮູ້ອີກເນາະ ວ່າປະມານຊິແມ່ນທ້າຍເດືອນ 2 ຫຼືວ່າຕົ້ນເດືອນ 3 ນີ້ກໍເຄື່ອງຄືຊິໝົດເນາະ ຊິແມ່ນຕົ້ນເດືອນ 3 ເນາະ ຕົ້ນເດືອນ 3 ຫຼືວ່າກາງເດືອນ 3 ນີ້ເນາະ ເຄື່ອງຄືຊິໝົດເນາະ ວ່າເຂົາເຈົ້າມາຈັດເຄື່ອງບໍ່ທັນໃຫ້ຫັ້ນນະເນາະ. ມີແຕ່ລູກຄ້າຄົນໃດກຽມພ້ອມໄວ້ກ່ອນກໍຈັດໄປເລີຍເນາະ. ມື້ນີ້ກໍຊິມາຣີວິວສີ່ບອກນີ້ເນາະ ສີ່ກະບອກເນາະ. ອັນນັ້ນເປັນ MC ເນາະ MC ຄືເກົ່າເນາະ ໃສ່ວາວປັບນອກເນາະ ໃສ່ວາວປັບນອກ ແລັກປັບນອກເນາະ ຕົວນີ້ແລັກປັບນອກ ກ້ອງ Discovery ເນາະ 3 ລົບໃຫ້ 12 ຄູນໃຫ້ 42 ເນາະ ຕົວນີ້ນະ. ລາຄາກໍຄືເກົ່າເນາະ ລາຄາກໍ 6 ລ້ານ 8 ແສນເນາະ ບໍ່ແມ່ນ 8 ລ້ານເນາະ ເປັນ 6 ລ້ານ 8 ແສນເນາະ ຕົວນີ້ 6 ລ້ານ 8 ແສນ ໄດ້ທັງສູບ ລູກປືນ ໂມ່ ຊຸດໂອລິງເນາະ ພ້ອມເຂົ້າປ່າເລີຍເນາະ ພ້ອມຍິງເລີຍ. ອັນນີ້ໄລຍະຍິງກໍຮັບປະກັນໃຫ້ເນາະ 70-80 ແມັດເນາະ ຍິງນົກເປົ້າ ຍິງຮອກເນາະ ຮັບປະກັນໃຫ້ເນາະ ເປັນເລົາ 50 ເຊັນເນາະ ເລົາ TK ຮົງກົງເນາະ. ຕໍ່ມາບອກຕົວທີສອງເນາະ ກໍເປັນ K2 ເນາະ ຕົວນີ້ນະ ເນາະ K2 K2 ວາວເປັນວາວໃນນະ ຕົວນີ້ນະ ວາວປັບໃນ K2 ວາວປັບໃນເນາະ. ຕົວນີ້ໃສ່ຄືກັນໝົດເນາະ ຕັ້ງແຕ່ຊຸດເນາະ ໃສ່ຄືກັນກັບອັນນ່າ ຕົວ MC ເນາະ ຕັ້ງແຕ່ຊຸດເນາະ ຊຸດຈະເປັນ K2 ເນາະ ຕົວນີ້ ລາຄາເປັນ 7 ລ້ານ 8 ເນາະ 7 ລ້ານ 8 ເນາະ. ລູກຄ້າຄົນໃດມັກກໍທັກມາໄດ້ເນາະ ໄດ້ເຄື່ອງຄົບຊຸດເລີຍເນາະ ຕາມທີ່ຣີວິວແຕ່ລະເທື່ອຫັ້ນ ໄດ້ເຄື່ອງຄົບຊຸດເນາະ. ຜູ້ໃດມັກກໍທັກມາໄດ້ເນາະ ລາຄາມັນຍັງຫຼຸດໄດ້ຢູ່ເນາະ ສາມາດຕໍ່ລອງໄດ້ເນາະ ລາຄາເນາະ. ລູກຄ້າຄົນໃດສົນໃຈກໍທັກມາເນາະ 7 ລ້ານ 8 ເນາະ ຕໍ່ລອງໄດ້ເນາະ ລາຄາມັນຍັງຫຼຸດໄດ້ໃຫ້ລູກຄ້າຢູ່ 7 ລ້ານ 8 ໄດ້ຄົບຊຸດເນາະ. ໄລຍະຫວັງຜົນກໍຮັກຄືກັນເນາະ ໄລຍະຫວັງຜົນກໍຄືກັນເນາະ ເປັນເລົາ 50 ກໍຮັກຄືກັນເນາະ ມັນຕ່າງແຕ່ລະບົບໜ້ອຍໜຶ່ງເນາະ MC K2 ເນາະ ກໍຕ່າງເລື່ອງລະບົບເນາະ ເລື່ອງລາຄາມັນກໍຕ່າງຢູ່ແລ້ວເນາະ ເລື່ອງລະບົບມັນກໍຕ້ອງຕ່າງກັນໜ້ອຍໜຶ່ງ ແຕ່ໄລຍະການຫວັງຜົນແທ້ກໍຮັກຄືກັນເນາະ. ມາຕໍ່ກັບກະບອກໂຕທີສາມເນາະ ເປັນ Tactical ເນາະ ຕົວນີ້ນະ Tactical ເນາະ Tactical ຖັງອາລຸເນາະ ກ້ອງ Discovery ຄືກັນເນາະ ຖັງອາລຸກ້ອງ Discovery ເນາະ ຖັງອາລຸກ້ອງ Discovery ເລົາເປັນເລົາ TK ເນາະ ຕົວນີ້ຖ່າຍພັບເນາະ ຖ່າຍພັບໄດ້ເນາະ ກົດປຸ່ມຕົວນີ້ພັບເລີຍເນາະ. ອັນນີ້ກໍເປັນປຸ່ມລັອກເນາະ ລັອກກາຍມັນເນາະ ລັອກເວລາເຮົາບີບມັນຈຶ່ງບໍ່ລັ່ນເນາະ ມັນຈຶ່ງບໍ່ລັ່ນເນາະ ເຮົາກົດມັນບໍ່ລັ່ນເນາະ. ເຊັບເນາະ ປົດລັອກ ຫຼືວ່າເຊັບເນາະ. ຕົວນີ້ລາຄາມັນຕົກຢູ່ 8 ລ້ານ 5 ເນາະ 8 ລ້ານ 5 ແສນ ໄດ້ກົງສູບ ໄດ້ລູກປືນ ໄດ້ໂມ່ ໄດ້ຊຸດໂອລິງເນາະ. ລາຄາກໍສາມາດຕໍ່ລອງໄດ້ເນາະ 8 ລ້ານ 5 ສາມາດຕໍ່ລອງໄດ້ເນາະ. ເບິ່ງລູກຄ້າຄົນໃດສົນໃຈກໍທັກມາເນາະ 8 ລ້ານ 5 ແສນ ໄດ້ຄົບຊຸດ ພ້ອມເຂົ້າປ່າເລີຍເນາະ ພ້ອມຍິງເລີຍເນາະ. ເຄື່ອງມັນມີພ້ອມສົ່ງໃຫ້ລູກຄ້າເນາະ ແຕ່ມັກກໍທັກມາເລີຍເນາະ 8 ລ້ານ 5 ແສນ. ໄລຍະບາງຄົນກໍຄືກັນເນາະ ປະມານ 70-80 ແມັດ ເປັນຍິງອັນນ່າ ຮອກຍິງນົກເປົ້າເນາະ. ຖ້າເປັນ 100 ແມັດກໍຊິເປັນສັດໃຫຍ່ເນາະ ສັດໃຫຍ່ນີ້ຍິງໄດ້ເນາະ ເພາະວ່າຍິງໄລຍະໄກແທ້ລູກມັນກໍນ້ອຍເດ້ເນາະ ໄລຍະໄກຫຼາຍມັນກໍ ລູກມັນກໍປິວໜ້ອຍໜຶ່ງເນາະ. ແຕ່ວ່າຮັບປະກັນເນາະ ຄວາມແມ່ນເນາະ ສ່ຳກົກໄມ້ນີ້ ໂອ້ ສ່ຳຊິຍິງເນາະ ໄກສ່ຳໃດກໍຢ່າເນາະ ສູງສ່ຳໃດກໍຕາແຮງເນາະ ຢາກໃຫ້ມັນສູງສຸດຫັ້ນແຫຼະ. ຖ້າຍິງເທິງກົກໄມ້ນີ້ກໍເອົາສອງຕົ້ນມາຕໍ່ກັນນັ້ນແຫຼະເນາະ ຮັບປະກັນໃຫ້ລູກຄ້າເນາະ ຕ້ອງໃຫ້ສອງຕົ້ນມາຕໍ່ກັນເລີຍ. ຊິມາເຂົ້າກັບໂຕສຸດທ້າຍເນາະ ເປັນແຟັກເຕີເນາະ ໂຕນີ້ນະ ແຟັກເຕີເນາະ ແຟັກເຕີ ຖັງຄາບອນເນາະ ຖັງຄາບອນກ້ອງ BSA ເນາະ ຖັງ 0.5 ເນາະ ຖັງຄາບອນ 0.5 ຖ່າຍພັບເນາະ ໂຕນີ້ກໍຖ່າຍພັບໄດ້ສະບາຍເນາະ ຖ່າຍນ້ອຍອີກເນາະ ໂຕນີ້ແຟັກເຕີຖ່າຍນ້ອຍ ມີແຕ່ລູກຄ້າມັກທັກມາເນາະ. ລາວກໍເປັນລາວ TK ຄືກັນເນາະ TK ຮົງກົງເນາະ. ລາຄາແມ່ນ 11 ລ້ານ 5 ແສນເນາະ ໂຕນີ້ 11 ລ້ານ 5 ແສນ. ມີກົກສູບ ມີລູກປືນ ມີໂມ່ ມີຊຸດໂອລິງເນາະ ຄົບຊຸດເລີຍເນາະ ຄົບຊຸດພ້ອມຍິງເລີຍເນາະ. ໃຫ້ລູກຄ້າສົນໃຈກໍທັກມາເລີຍເນາະ ກ້ອງ BSA ເນາະ 4-14 ຄູນໃຫ້ 44 ເນາະ ມີພ້ອມແບັກໃຫ້ລູກຄ້າ ສົນໃຈກໍທັກມາໄດ້ເນາະ. ເຄື່ອງມັນມີພ້ອມສົ່ງໃຫ້ 11 ລ້ານ 5 ແສນ ຈັດໃຫ້ລູກຄ້າເລີຍເນາະ. ມີແຕ່ລູກຄ້າຄົນໃດສົນໃຈກໍທັກມາເນາະ ທັກມາຕາມເບີເນາະ ເບີ 56707295 ເນາະ 56707295 ເນາະ. ລູກຄ້າຄົນໃດສົນໃຈກໍທັກມາຕາມເບີນີ້ເລີຍເນາະ ຫຼືວ່າເບີທີ່ຂຽນໃຫ້ກັບອັນນ່າໃນຄລິບຫັ້ນເລີຍເນາະ 56707295 ເນາະ. ລູກຄ້າຄົນໃດມັກກໍທັກມາໄດ້ເນາະ ແອັບກໍໄດ້ ໂທກໍໄດ້ເນາະ ທັກມາເລີຍເນາະ.